ທີ່ຍາວ. ຄ່ຳຄືນທີໜຶ່ງ ຢ່າງເຊື່ອເລື່ອງແພ້ໃນຈິດໃຈ. ເມື່ອເຂົ້າມາໃນຫ້ອງເຮັດວຽກ, ຊາຍຄົນນັ້ນກໍຍ່າງໄປນັ່ງລົງໃນຕັ່ງນັ່ງ. ເປັນຫຍັງເຂົາຈຶ່ງສະແດງທ່າທີຕໍ່ຕ້ານຄວາມຄິດເຫັນຂອງນັກປັດຊະຍາຢ່າງຮຸນແຮງຂະໜາດນີ້? ຄຳຕອບກໍຄື ເຂົາຂາດຄວາມໝັ້ນໃຈໃນຕົວເອງມາຕັ້ງແຕ່ຍັງນ້ອຍ. ເຂົາຮູ້ສຶກວ່າຕົນເອງດ້ອຍຄ່າກວ່າຄົນອື່ນ ໃນເລື່ອງຊາດກຳເນີດ, ການສຶກສາ ໄປຈົນຮອດຮູບຮ່າງໜ້າຕາ. ເພາະແບບນີ້ເຂົາຈຶ່ງກັງວົນກັບສາຍຕາຂອງຄົນອື່ນຫຼາຍເກີນໄປ ແລະ ຍັງຮູ້ສຶກລັງກຽດຕົວເອງຢູ່ຕະຫຼອດເວລາ. ເຂົາບໍ່ຮູ້ສຶກຍິນດີເມື່ອເຫັນຜູ້ອື່ນມີຄວາມສຸກ. ສຳລັບຜູ້ຊາຍຄົນນີ້ແລ້ວ ຄວາມເຫັນຂອງນັກປັດຊະຍາເປັນພຽງເລື່ອງເພ້ອຝັນເທົ່ານັ້ນເອງ. ຜູ້ຍິງໃຫຍ່ຄົນທີສາມທີ່ບໍ່ມີໃຜຮູ້ຈັກ. ນັກປັດຊະຍາຜູ້ຍິ່ງໃຫຍ່ມີທ່ານ ໂຊກຣາຕິສ, ເພໂຕ ແລະ ທ່ານ